ທຸກເພິ່ນວ່າບໍ່ດີ ມີເພິ່ນວ່າພີ່ນ້ອງ ລຸງປ້າຈຶ່ງວ່າຫຼານ. ຄຳນີ້ບໍ່ເກີນຈິງ. ເລື່ອງນີ້ມັນເກີດຂຶ້ນຈິງ ແລະກະເປັນຈິງກັບຊີວິດຂ້ອຍເອງເນາະ. ກໍຄືຕອນເຮົາໄດ້ດັບໄດ້ດີນີ້ ໂອ້ຍ ພໍ່ແມ່ພີ່ນ້ອງລຸງປ້າອາວອານີ້ຈັ່ງແມ່ນດີນຳເຮົາເນາະ. ໂອ້ຍ ຫຼານຂ້ອຍ ລູກຂ້ອຍ ພີ່ນ້ອງຂ້ອຍໄດ໋ຫັ້ນ. ບັດຕອນຕົກອັບເນາະ ແມ້ແຕ່ໝາກໍບໍ່ຢາກແນມໜ້າເຮົາ. ອັນນີ້ເປັນເກີດຂຶ້ນຈິງໄດ໋ເນາະ ກັບຂ້ອຍເອງນີ້ແຫຼະ. ກໍຄືຕອນຂ້ອຍຮຽນຈົບໃໝ່ໆເນາະ ຕອນຂ້ອຍຈົບໃໝ່ໆນີ້ ໂອ້ຍ ລູກຂ້ອຍຮຽນຈົບມາຈາກຕ່າງປະເທດ ເພິ່ນວ່າ. ມາບາດນີ້ ຫຼັງຈາກຂ້ອຍຮຽນຈົບແລ້ວ ຈົບໃໝ່ໆ ມາດີພໍດີຂ້ອຍກະ ຊ່ວງຂ້ອຍຮຽນບໍ່ມີໃຜໄດ້ມາສົ່ງເງິນສົ່ງຄຳໃຫ້ຂ້ອຍນະ ມີແຕ່ພໍ່ແມ່ຂ້ອຍເອງ. ພໍສັກພັກໜຶ່ງຂ້ອຍຮຽນຈົບເປັນທີ່ຮຽບຮ້ອຍແລ້ວ ຂ້ອຍບໍ່ໄດ້ໄປເຮັດວຽກເຮັດງານ. ໂອ້ຍ ເພິ່ນເວົ້າໃຫ້ເນາະ ພີ່ນ້ອງພີ່ນຸ່ງນີ້ແຫຼະ ເພິ່ນເວົ້າໃຫ້ອີກ ຂະໜາດຮຽນຈົບບໍ່ໄດ້ວຽກບໍ່ໄດ້ງານ. ຫຼັງຈາກເຂົາໄປເຮັດວຽກແລ້ວ ໃນຕອນປັດຈຸບັນນີ້ແຫຼະ ຂ້ອຍໄປເຮັດວຽກແລ້ວເນາະ ຂ້ອຍໄປເຮັດວຽກຈົນບ່ອນໃດບ່ອນໜຶ່ງນີ້ແຫຼະ ຂ້ອຍກະເຮັດວຽກໃໝ່ໆ ຂ້ອຍກະໄປຫາວຽກເສີມແດ່ ແລ້ວກະເຊົ່າບ້ານພັກມາຢູ່ເນາະ. ໂອ້ຍ ເພິ່ນດີໄດ໋ ພີ່ນ້ອງຢູ່ໃກ້ໆນະ. ທຸກເພິ່ນວ່າດີ ມີເພິ່ນວ່າພີ່ນ້ອງ ລຸງປ້າຈຶ່ງວ່າຫຼານຫັ້ນແຫຼະ ເພິ່ນວ່າ. ໂອ້ ເຫັນຜູ້ໃດ ຫຼານຂ້ອຍໄດ໋ຫັ້ນ ຫຼານຂ້ອຍໄດ໋ຫັ້ນ ເພິ່ນວ່າ. ພໍດີຊ່ວງໜຶ່ງ ຂ້ອຍກະມາຂໍຢູ່ນຳເພິ່ນເນາະ ເພາະວ່າຂ້ອຍກະບໍ່ມີເງິນມາເຊົ່າເຂົາຫ້ອງຫັ້ນນະ. ຊິເຊົ່າເຂົາຫ້ອງມັນກະເປືອງເງິນຫຼາຍ ເສຍດາຍເງິນ. ມັນເສຍດາຍເງິນແລ້ວ ມາຂໍຢູ່ນຳເພິ່ນ ເພິ່ນບໍ່ໃຫ້ຢູ່. ເພິ່ນບໍ່ໃຫ້ຢູ່ເດ້ ພີ່ນ້ອງກໍໄດ້ ຕິນີ້ຕິນັ້ນ. ບັດນີ້ຂ້ອຍກໍຝາກເຄື່ອງເນາະ ເຄື່ອງນຸ່ງທີ່ວ່າ ມີຜ້າຫົ່ມ ມີເກືອ ປິງນໍ ມີໝໍ້ກະໂປະກະໂປະ. ຂ້ອຍເຊົ່າບ້ານພັກຮຽບຮ້ອຍຫັ້ນນະ ຂ້ອຍມາຝາກຢູ່ເຮືອນເພິ່ນ. ເພິ່ນເອົາໄປໝົດ ໄປຂາຍໝົດ ບ້າ ຂ້ອຍວ່າ. ແລ້ວຂ້ອຍກໍໄປມາຂໍພັກຢູ່ວັດເນາະ. ຂ້ອຍມາຂໍພັກຢູ່ວັດ ເປັນສັງກະລີວັດ. ອັນນີ້ແຫຼະ ໄປກັນໃຫຍ່ກັນເລີຍ. ທຸກເພິ່ນວ່າບໍ່ດີ ມີເພິ່ນວ່າພີ່ນ້ອງ ລຸງປ້າຈຶ່ງວ່າຫຼານຫັ້ນແຫຼະ. ໄປກັນໃຫຍ່ເລີຍ ບັດນີ້ຂ້ອຍມາຢູ່ວັດ ແຮ່ງຢຽບຊ້ຳກັນເຕີມ ຢຽບ ໂອ້ ຄົນນັ້ນຄົນຮຽນ ຄົນໜ້າຕາບໍ່ດີ ບັກຫຼໍ່ໆ ວ່າຊັ້ນ. ບໍ່ມີປັນຍາບໍ່ ມາຢູ່ວັດຢູ່ວາຫັ້ນນະ ມາເວົ້າແບບນີ້. ຈົນແຮງບໍ່ ວ່າເພິ່ນວ່າ ໂຕນີ້ແຫຼະ ເພິ່ນກໍບອກໃຫ້ຜູ້ນີ້ຜູ້ນັ້ນເຮັດໃຫ້ ອີກຢ່າງກໍເພື່ອນຮ່ວມງານ ອີກຢ່າງໝູ່ຄູ່ຄືກັນພີ່ນ້ອງ ໝູ່ຄູ່ກໍອັນດຽວກັນເນາະ. ຕອນເຮົານີ້ຕົກອັບ ຕອນເຮົາບໍ່ມີອີ່ຫຍັງນີ້ ບໍ່ມີໃຜຢາກຢູ່ໃກ້ເຮົາເລີຍ ບໍ່ມີໃຜຢາກຮູ້ຈັກເຮົາເລີຍ ຫັ້ນແຫຼະ. ໃນຊີວິດຈິງເປັນຊີ້ເນາະ ຜູ້ແສຜູ້ສາວຄືກັນເນາະ. ໃນເວລາເຮົາລຳບາກນີ້ ບໍ່ມີຜູ້ໃດຢາກຢູ່ຄຽງຂ້າງເຮົາເລີຍ ມີແຕ່ດູຖູກ ມີແຕ່ຊ້ຳເຕີມກັນ. ຄັນຕອນເຮົາໄດ້ດັບໄດ້ດີ ຕອນເຮົາມີເງິນມີຄຳນີ້ ໂອ້ຍ ຈັ່ງແມ່ນຄັກ ຢາກຮູ້ຈັກເຮົາ ເຫັນເຮົາໄດ້ດັບໄດ້ດີນີ້ກໍຢາກໄດ້ນຳເຮົາໄດ໋ ຢ້ານລື່ນ ໝູ່ຄູ່ກໍໄດ້ ບາງຄົນກໍໄດ້. ນັ້ນແຫຼະທີ່ເຫດຜົນທີ່ວ່າຂ້ອຍບໍ່ມີໝູ່ເນາະ ຄົນໃຈແຄບແດ່ ເຂົ້າຄົນຍາກແດ່ ບໍ່ມີພໍ່ແມ່ພີ່ນ້ອງແດ່ ກໍຍ້ອນໂຕນັ້ນແຫຼະ ຂ້ອຍຈຶ່ງບໍ່ມີໝູ່ ແລ້ວກໍບໍ່ມີພັກພວກ ຢູ່ຜູ້ດຽວ ກໍເຄີຍມີແຕ່ໝູ່ຍາມຮຽນ ຫັ້ນແຫຼະ. ຜູ້ແສກຜູ້ສາວກັນເຄີຍມີ ມີກະມີຕອນເຮົາທຸກຈັ່ງຊີ້ນະ. ພໍຂ້ອຍມາຢູ່ວັດຢູ່ວາ ເຂົາຮູ້ວ່າຂ້ອຍຢູ່ວັດ ເປັນສັງກະລີວັດ ເຂົາຢາກໄປນີ້ໄປນັ້ນ ເຮົາບໍ່ມີເງິນຊິໄປອອກເດດນຳເຂົາ ເຂົາກໍຕົວະນີ້ຕົວະນັ້ນໄປ. ນັ້ນແຫຼະພີ່ນ້ອງ ທຸກ ເພິ່ນວ່າບໍ່ດີ ນີ້ມີເພິ່ນວ່າພີ່ນ້ອງລຸງປ້າຈຶ່ງວ່າຫຼານ ບໍ່ຄິດບໍ່ຝັນເລີຍວ່າພີ່ນ້ອງເຮົາເອງ ທີ່ເຄີຍຮັກແພງກັນ ທຳອິດຕອນເຮົາຍັງດີນະ ເຮົາຍັງມີເງິນມີຄຳ ຍັງມີເງິນວ່າຊະ ຖານະຍັງດີຢູ່ ຍັງບໍ່ທັນຕົກອັບຫັ້ນນະ. ບໍ່ຄິດບໍ່ຝັນວ່າພີ່ນ້ອງເຮົານີ້ຊິເປັນຄົນແບບນັ້ນຫັ້ນນະ. ຕອນເຮົາຍັງດີຫັ້ນ ໂອ້ຍ ດີເດ້ນຳເຮົາ ຢາກໄດ້ນີ້ຢາກໄດ້ນັ້ນ ເຮົາກໍຊື້ໃຫ້ເດ້. ມາແຕ່ໃສ ມາຈັ່ງໃດ ມີຂອງຝາກຂອງຕ້ອນມາບໍ່ ເພິ່ນກໍວ່າ ຖາມເຮົາ ເຮົາກໍເອົາໃຫ້ເນາະ ເອົາຂອງຝາກຂອງຕ້ອນໄປໃຫ້. ຄືຊ່ວງຂ້ອຍຮຽນ ຂ້ອຍກໍເອົາຂອງຝາກຂອງຕ້ອນໃຫ້. ບັດທີ່ເພິ່ນນີ້ ຊ່ວງຂ້ອຍໄປຮຽນນີ້ ບໍ່ມີເພິ່ນຊິເອົາເງິນມາໃຫ້ເນາະ ແທນທີ່ວ່າ ໂອ້ ຫຼານເອີຍ ເຈົ້າໄປຮຽນນີ້ ຂ້ອຍມີໃຫ້ສ່ຳນີ້ເດີ ຈັກແສນໜຶ່ງ ສອງສາມແສນ ຫຼານສ້າງຄ່າລົດໄປຮ່ຳໄປຮຽນ ກໍວ່າ ເຫັນຕອນເຮົາໄດ້ດີແລ້ວ ເຫັນເຮົາຕອນເຮັດວຽກໃໝ່ໆ ມີເງິນມີຄຳ ກະຢາກໄດ້ເຮົານຳເຮົາແດ່ ຕື່ມບັດໃຫ້ແດ່ນີ້ນີ້. ບັດພໍເຮົາຕົກອັບ ໂອ້ຍ ຊ້ຳເຕີມເຮົາຢ່າງໃຫຍ່ ດູຖູກເຮົາກໍພໍແລ້ວ. ຄິດໄປຄິດມາ ບໍ່ມີໃຜຢູ່ຄຽງຂ້າງເຮົາດອກພີ່ນ້ອງ ກໍມີແຕ່ຕົນ ຄືເຂົາວ່າແຫຼະ ຄູບາອາຈານເພິ່ນວ່າ ຕົນເປັນທີ່ເພິ່ງຂອງຕົນ ບໍ່ມີຜູ້ໃດມາຊ່ວຍເຮົາໄດ້ ນອກຈາກພໍ່ແມ່. ບໍ່ມີຜູ້ໃດມາໃຈດີກັບເຮົາຕະຫຼອດເວລາດອກ. ເອົາ ຄລິບນີ້ຈົບພຽງເທົ່ານີ້ເນາະ ເພາະວ່າວັນນີ້ມາຊິມາລະບາຍຄວາມໃນໃຈຊື່ດອກ ແບບວ່າມັນລະບາຍຄວາມໃນໃຈໃຫ້ພີ່ນ້ອງບາງຄົນເນາະ ທີ່ວ່າເຮົາກຳລັງຕົກອັບຢູ່ ກໍຊ້ຳເຕີມເຮົາຫັ້ນນະ. ຕອນເຮົາທຸກອີ່ຫຼີ ແລ້ວເຮົາເພິ່ງພາອາໄສນຳເພິ່ນບໍ່ໄດ້ ສຸດທ້າຍມາຢູ່ວັດ ບັດເຮົາມາຂໍຢູ່ ຂໍພັກຂໍເຊົາຈັ່ງຊີ້ບໍ່ໄດ້ນຳເພິ່ນ ຊ້ຳມານຳເອົາເຄື່ອງເຮົາໄປ. ນີ້ແຫຼະ ພີ່ນ້ອງບາງຄົນດອກເດີ ອັນນີ້ພີ່ນ້ອງບາງຄົນ ຄັນເພິ່ນໄດ້ເຫັນຄລິບນີ້ກໍດີ ກໍດີກັນເນາະ. ເອົາ ຂໍຂອບໃຈເນາະພີ່ນ້ອງ.